ວັດໃສ່ກັບບ່າໂລດ ພໍດີໂລດເນາະ. ໂອເຄ ເອົາໄງອະ? 3 ແມັດ 90. ຮະ? 3 ແມັດ 90. ເອົາຈົດໃສ່ເຮົາໂລດ ເຮົາຢ້ານລືມ. ຈົດໃສ່ເຮົາໂລດ. 6 ແມັດ. ເນາະ 3 ແມັດ 90 ສອງແຜ່ນ ຍົກຂ້າງ. ໂດຍ. ຕົວນີ້ 6 ແມັດ ກວ້າງ 30. ໂດຍ. ລົບຊື່ນະ ແຜ່ນລົບຊື່ໆ. 3 ແມັດ 90 ແປດແຜ່ນນະ ສັງກະສີນະ. ໂອເຄ ໂອເຄ ນີ້ແຫຼະ. ປາດໂທ້ ແມ່ນຮ້ອນແມ່ນເອົ້າ ສຽງຮ້ອງຍົວຍົວຢູ່ ສຽງແມງຈັນກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນເນາະ ໃນຄລິບນີ້ ກະພໍດີລະ ບາດນີ້ທາງບ່າວຕູນກະຊິເຂົ້າມາເບິ່ງກ່ອນເນາະ ວ່າເພິ່ນໄດ້ຂຶ້ນໂຄງຂຶ້ນຫຍັງຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດ ຊິໄດ້ມາເບິ່ງວ່າຊິໃສ່ຈັກແຜ່ນ ແຜ່ນອາລູຊິງ ຄວາມຍາວຈັກແມັດເນາະ. ເອົາ ດຽວເຂົ້າໄປຖາມເບິ່ງນຳກັນພີ່ນ້ອງເອີຍເນາະ. ສຽງແມງຈັນເຮຍຢູ່ ປາດໂທ້ ກໍຈັ່ງແມ່ນຮ້ອງຄັກຮ້ອງແນ່. ແຕ່ວ່າໂຕນີ້ນີ້ຕ້ອງໄດ້ສັ່ງໂດຍສະເພາະເລີຍແຫຼະ ອັນນີ້ພີ່ນ້ອງເອີຍ ພວກບານປະຕອກປະຕູນີ້. ໂອ້ຍ ຮ້ອນແທ້ໆ ລຸດລາວ ລຸດດາເນາະ ບໍ່ແມ່ນລຸດດາ. ໂອ້ຍ ສຳບາຍດີ. ນອນບໍ່ນະ? ຢາກນອນ. ຢາກນອນແຫຼະ. ໂດຍ. ເອົາ ໃຫ້ເພິ່ນນອນແລ້ວແຫຼະຊັ້ນ ດຽວກໍແງກກໍແງກຢູ່. ພໍ່ເພິ່ນໄປໃສມື້ນີ້? ໄປຮັບໄຊ. ໄປຮັບນ້ອງໄຊ ມາມື້ນີ້ບໍ່? ແມ່ນ. ຊ່ວງແລງໆນັ້ນເນາະ. ໂດຍ. ຄ່ຳ. ຄ່ຳຄືເກົ່າ. ຫຼັບແລ້ວ. ເອົາ ນອນກ່ອນກໍໄດ້ຊັ້ນ. ໂອ້ ເມື່ອກີ້ໄດ້ຍິນສຽງປະຕູຕື່ນເລີຍ. ຕື່ນອີກ. ເອົາເພິ່ນນອນກ່ອນ ເອົາເພິ່ນນອນກ່ອນ. ເອົາ ມາເບິ່ງພີ້ກ່ອນບາດນີ້ພີ່ນ້ອງເນາະ. ຕະປູນີ້ພໍຢູ່ບໍ່ອ້າຍເດ? ພໍບໍ່? ຈັກໂລນີ້ນະ? ແກັດໜຶ່ງ. ແກັດໜຶ່ງບໍ່? 3 ກິໂລແລ້ວ ແກັດໜຶ່ງ. ແກັດໜຶ່ງ ປະມານ 5 ໂລແຫຼະ ກໍວ່າແກັດໜຶ່ງເນາະ. ຕະປູໃຫຍ່ໆ ມັນໂດດໄດ້ບໍ່ຫຼາຍ ຄືວ່າຫັ້ນແຫຼະ. ສະບາຍດີອ້າຍເດີ ສະບາຍດີ. ເອົາ ຈັ່ງແມ່ນຮ້ອງຄັກກະແທ້ ສຽງແມງຈັນກໍໄດ້ ຍົວເຢຍ ຍົວເຢຍຢູ່ເນາະ. ໂອ້ຍ ຮ້ອນເອົາແທ້. ແລ້ວຮຽບຮ້ອຍແລ້ວບໍ່ ກົ້ນມັນນັ້ນ? ເອົາເຫື່ອເອົາແຮງເພິ່ນນະ. ແລ້ວແຫຼະ. ບໍ່? ວັດໃສ່ກັບບ່າໂລດ ພໍດີໂລດເນາະ. ຮຽບຮ້ອຍ. ມັນແນວນີ້ກໍບໍ່ໄດ້ຫວາຍເນາະ ມັນບໍ່ໄດ້ຫວາຍຄູ່ມື້ນີ້ ມັນຕ້ອງຈັບຄູ່ມື້ແລ້ວ ມັນຈັ່ງຊິຊິນ. ຕອກຕະປູມັນຍາກ ຫຼັງນີ້ ບໍ່ຕິແລ້ວຕົວນີ້. ອັນນີ້ມັນຍັງຖືກ ໂອ້ຍ ນັ້ນກໍມືແລ້ວ ຕອກຕະປູບ່ອນສະບາຍນະ ມັນຍັງຖືກອີກ ເນາະ ມັນແຫຼະ. ໂອ້ຍເນາະ ເອົາ ພີ່ນ້ອງເອີຍ ເອົາ ພໍດີຊື້ເຄື່ອງດື່ມມາຕ້ອນເດີ ແບ່ງກັນຄົນລະຂວດ ແບ່ງກັນ ເພີ່ມພະລັງກ່ອນ ເພື່ອຕອກແມ່ນກວ່າເກົ່າບໍ່ຈັກ ຄຳໄດ້ເພີ່ມແລ້ວຊິຕອກແມ່ນກວ່າເກົ່າແລ້ວເຮົາ. ຖ້າໃຫ້ເຮົາຕອກນີ້ມີສອງກໍລະນີທີ່ເຮົາຊິປິ ໜຶ່ງ ຫົວຄ້ອນບໍ່ດີ ສອງ ຕະປູເພິ່ນບໍ່ດີ ແຕ່ເຈົ້າຂອງຕອກບໍ່ແມ່ນເດ້. ຢ່າເປັນພໍ່ນີ້ແຫຼະ ກະວ່າເປັນເຮົາຕອກວ່າ ຢູ່ຫຼັງ ຢູ່ລຸ່ມນີ້. ແມ່ນໆໆ ແມ່ນ ບໍ່ຕີລັອກອັນນີ້ກໍໄດ້ ໄດ້ຢູ່ນີ້. ແມ່ນ ອັນນີ້ບໍ່ຮູ້ມັນເປັນຢູ່ລຸ່ມນີ້ກໍໄດ້. ຈັກຊິເລັງໃສ່ຕົວໃດຕິ ມັນຊິຖືກຢູ່ໝ່ອງໃດບໍ່? ຈັກ. ເຮົາຖາມເບິ່ງແລ້ວບາດນະອ້າຍເອີຍ ແມັດ 80 ນີ້ໄດ້ຢູ່ບໍ່? ບໍ່ໄດ້. ໜ້ອຍສຸດ ຕ່ຳສຸດໃດເພິ່ນເຮັດ ຖືວ່າສຸດໆແຫຼະ ມີແຕ່ວ່າເຮົາ ສັ່ງເອົາ ສັ່ງເອົາໃໝ່ເນາະ. ແມ່ນ. ເພາະວ່າທາງບ່າວຕູນເຂົ້າໄປເບິ່ງແລ້ວ ພີ່ນ້ອງຢູ່ໃນຮ້ານນະ ຖືວ່າແມັດ 70 ນີ້ບໍ່ມີລະ ແມັດ 70 ນະ ແມັດ 70 ບໍ່ມີ ມີແຕ່ບ່າວຕູນຊິລົງໄປສັ່ງຢູ່ຮ້ານເອື້ອຍເພິ່ນທີ່ທາງບ່າວຕູນສັ່ງໄປໃຫ້ອັນເຮືອນນ້ອງນ້ຳນະ ແມ່ນເພິ່ນເຮັດໃຫ້ໂດຍສະເພາະ. ຄວາມກວ້າງວົງນີ້ກໍເທົ່າໃດຊະອ້າຍນີ້ນະ? 70. 70 ເຊັນບໍ່? ແມ່ນ. ຍາວມັນ 7. ມັນຫອມໂພດ. ຫອມເລີຍ ຍາກຕ່ຳ ໄວ້ເຮືອນລຸງຢູ່ຕ່ຳຢູ່ກາງ ມັນມີວ່ານີ້ບໍ່? ຮະ? ບໍ່ ມັນບໍ່ມີ ບານ ບານມັນນັ້ນບໍ່ມີໄດ໋. ບານມັນບໍ່? ແມ່ນ ແມັດ 70 ແລ້ວກະອັນຄວາມກວ້າງເພິ່ນ 70 ນະ ຄວາມສູງອັນແມັດ 70 ນະ ບໍ່ມີ ຕ່ຳ ເຮົາເບິ່ງຢູ່ໃນຮ້ານເມື່ອກີ້ນີ້ນັ້ນ ແມັດ 80 ນະມີ ເຮົາເບິ່ງ ຊຸດເປັນແປດ ແມັດ 8 ເນາະ. ແມັດ 8 ຊຸດຕົວແມັດ 8 ຫັ້ນ ແມັດ 8 ແມັດ 9 ຫາ 2 ແມັດ ແມັດ 70 ນີ້ບໍ່ມີ ມີແຕ່ວ່າສັ່ງເອົາເນາະ ສັ່ງເອົາໃຫ້ເພິ່ນເຮັດສອງບານ ຄວາມກວ້າງນີ້ 70 ເຊັນ ຄວາມສູງແມັດ 70 ເຮົາເບິ່ງແລ້ວມື້ກີ້ນີ້. ຕັ້ງຢູ່ເບື້ອງນີ້ກໍໄດ້ ແຕ່ມັນບໍ່ຖືກ ມັນບໍ່ງາມ. ແມ່ນໆ ມັນບໍ່ຄັກແຫຼະ. ເອົາໄວ້ຂ້າງນອກນີ້ກໍໄດ້ ບໍ່ໄດ້ນັ້ນ ແບບເຂົ້າໃນກໍໄດ້ ແຕ່ມັນຂະຫຍາຍ. ແຕ່ມັນບໍ່ງາມ ຫາກເຮັດຊີ້ແລ້ວງາມແລ້ວ ຖືກຕ້ອງແລ້ວລະ ງາມແລ້ວ ເຮັດຈັ່ງຊີ້ນະ. ຮ້ອນແທ້ນີ້. ອັນເວົ້າເລື່ອງຫຼັງຄານີ້ ອ້າຍພໍມີວິທີແກ້ຢູ່ບໍ່? ຫຼັງຄານີ້ ກໍມີ ທີ່ມັນຮົ່ວນີ້. ເອົາຢາງນັ້ນແຫຼະ. ຮະ? ຢາງໃສ່ ຕັດຢາງໃສ່ໃນລົດ. ຕັດຢາງໃສ່ໃນລົດ ໃສ່ໃສຫັ້ນນະ? ໃສ່ໝ່ອງນັອດຕະປູນະ? ຕະປູນັ້ນເອົາໄປເອົາຄືນ ມີແນວນັ້ນ. ຢູ່ບໍ່? ຍັງວ່າແຕ່ວັນມາເລີຍ ແຕ່ຢູ່ຈັກ ແຕ່ຈັກ ເອົາຮັບບໍ່ໄດ້. ຖ້າເປັນໄປໄດ້ເດີ ຖ້າວ່າແລ້ວໃນສ່ວນນີ້ແຫຼະ ຈັ່ງຄ່ອຍຄຸຍກັນອີກເທື່ອໜຶ່ງ. ພີ່ນ້ອງເພິ່ນກໍຍັງວ່າ ໂອ້ຍ ບໍ່ຕູນເລີຍວ່າຊັ້ນ. ບໍ່ຕ້ອງຫຼ່ຽມນະ ບໍ່ຮູ້ດອກ. ບໍ່? ອັນນີ້ເຂົາຕອກກາງໆແບບນີ້ເລີຍນະ. ຕອກຫຼ່ຽມແບບນີ້ບໍ່ຮູ້. ແບບນີ້ ຢ້ານຜ່າກາງເລີຍນະບໍ່? ຜ່າກາງມັນ ລຸ້ນນີ້ແບບມັນ ຮ່ອງມັນພຽງເລີຍ. ບໍ່? ລະດັບສ່ຳສອງນິ້ວນີ້. ສະເໝີເລີຍ. ແມ່ນ. ເຂົາຕອກກາງ ເວລາໄມ້ມັນຢາກໂຍດ ເວລາມັນຢາກຫົດຢາກຫ່ຽວເດ້. ມັນກໍດັນໄປດັນມາ ມັນກໍຮົ່ວເລີຍ. ຮຽບຮ້ອຍນະເນາະ. ຮຽບຮ້ອຍ ເຮົາບໍ່ໄດ້ໃສ່ຢາງ ເຮົາຢາງແບບເຮົາມຸງເຮືອນນ້ອງນ້ຳກັບປູນານີ້ ເຮົາໃສ່ຢາງໝົດເລີຍ ດັບ ດັບ ບໍ່ ດັບ ເປັນຕົວຮອງ. ເວລາມັນຮ້ອນ ມັນກໍກາມໄປເລີຍ. ມັນກໍບໍ່ຮູ້ອີກ. ເອົາ ມາແລ້ວ ດຽວຈັ່ງຄ່ອຍຄຸຍກັນຊະ. ດຽວເຮົາຊິ ຄຳວ່າເຈົ້າອັນແກ້ໄດ້ອັນ ກະຊ່ອຍກັນແກ້ເບິ່ງແດ່ເດີ ໜ້າຝົນຊິມາຮອດແຫຼະ. ບໍ່ໄດ້ເດ້ເນາະ ນອນໃນເຮືອນໃໝ່ ພັດນອນປານນັ້ນ ຍາວຍິ້ວ ຍາວຍິ້ວກໍປານບໍ່ວ່າໄດ້ບໍ່. ໄດ້ເຮືອນໃໝ່ມາເອົາໄປບາດກາງເອົານອນ ມັນກໍບໍ່ຄັກເນາະເນາະ. ແມ່ນ ເຮືອນໃໝ່ແລ້ວມັນສະບາຍແນ່ນອນ. ແມ່ນ ເອົາໄປບາດອີກ ມັນກໍຊ່ຳວ່າ ຊ່ຳບໍ່ວ່າບໍ່ໄດ້ເຮືອນໃໝ່ເດ້ເນາະ. ເຮືອນເກົ່າໃຄແນ່ ເອົາໄປ ບາດ ຢ້ານກັບໄຟກັບພື້ນນີ້ແຫຼະ. ໄຟນີ້ແຫຼະ. ແມ່ນ ຕອນຕັກສຽບໄຟນັ້ນ ມັນຮົ່ວຖືກຕົວນັ້ນກໍມັນຊັອດເລີຍ. ຮຽບຮ້ອຍເລີຍເນາະ. ຮຽບຮ້ອຍແລ້ວແຫຼະ. ອໍ ຕັກສຽບຕົວນັ້ນ ນັ້ນເອົາ ແກະຕົວນັ້ນເລີຍນະ. ມັນໂດດຍາກເນາະ. ໂອ້ ຈັກຊິເປັນແບບໃດພີ່ນ້ອງ. ເອົາ ພໍດີທາງບ່າວບຸນຄົງກໍລົງໄປຮັບທາງອີ່ຫຼ້າໄຊເພິ່ນເນາະ ມາມື້ນີ້ວ່າຊັ້ນ ຊິຮອດກໍແມ່ນຊ່ວງແລງໆ ພີ່ນ້ອງ ຮອດຊ່ວງແລງໆ ພຸ້ນແຫຼະ. ເຫຼືອແຕ່ນ້ອງດາວເພິ່ນຢູ່ນີ້. ໄມ້ນີ້ພໍໜ້ອຍເນາະ ພໍເນາະ. ມີໄມ້ຕົວເກົ່ານຳແດ່. ໄຄຢູ່ ຄຳວ່ານັ້ນນະ. ບລັອກເຮົາເອົາມາໃຫ້ໄດ້ ບລັອກນັ້ນເດີ 15 ກ້ອນເຮົາມາເຜື່ອໄວ້. ເຈົ້າເວົ້າວ່າ 10 ກ້ອນ ເຮົາກໍເລີຍວ່າ ເອົາ ເອົາໄປເຜື່ອໄວ້ສັກຫ້າກ້ອນກ່ອນ ກັນໄວ້. ກັນໄວ້ ດີແລ້ວ. ຖ້າວ່າເປະແລ້ວມັນກໍຢ້ານມັນແຕກມັນຫຍັງນີ້ເນາະ. ແມ່ນຢູ່. ເຜື່ອໄວ້ລະດີລະ ກະກຽມໄວ້ໃຫ້ພີ່ນ້ອງ. ບໍ່ແມ່ນຫຍັງ ທາງບໍ່ຕູນຊິລົງວັນທີ 28 ມື້ອື່ນນີ້ເຮົາຊິເດີນທາງນະ ເຮົາກໍເລີຍຈັດສັນເອົາໄວ້ໃຫ້ ຢ້ານວ່າມັນຊິເສຍເວລາຊຸມອ້າຍນັ້ນແຫຼະ. ມີແຕ່ວ່າຂຶ້ນແລ້ວພຸ້ນແຫຼະ ຈັ່ງຊິວັດໄດ້ນີ້ເນາະ ອັນແຜ່ນອາລູຊິງນີ້ ຫຼືວ່າວັດໄດ້ບໍ່? ໄດ້ແລ້ວ ຕົວນີ້ກໍໄດ້ແລ້ວ. ໄດ້ບໍ່? ໄດ້ແລ້ວ. ມີແຕ່ວ່າຈົດໃສ່ເຮົາ ກະດາດໃຫ້ເຮົາມາຊະມາ. ດຽວອັນວ່າອັນ ດຽວເຮົາຊິອັນສັ່ງມາ ພ້ອມກັບແຜ່ນອັນອາລູຊິງນີ້ແຫຼະ ບໍ່ແມ່ນ ຜ້າໄມໂຊລາກັບສັງກະສີ ຜ້າໄມໂຊລານີ້ເຮົາວ່າຊິສັ່ງມາພ້ອມກັນກັບອັນນີ້ເລີຍຫັ້ນນະ. ສັ່ງມາພ້ອມກັນກັບແຜ່ນອາລູຊິງເລີຍ ເພາະວ່າຢ້ານຊິໄດ້ເສຍຄ່າສົ່ງຫຼາຍເທື່ອ. ອັນນ້ອງ ອັນຫາອັນກະດາດມາດູຫາ ກັບມິກນະ ມາໃຫ້ທາງອ້າຍເພິ່ນຈົດນີ້. ເຈົ້າໄດ້ເຫັນແລ້ວບໍ່? ໄດ້ກະດາດເຮົາ. ໂອເຄ ເອົາໄງອະ? ເອົາກ່ອນ ແທກກ່ອນ ຕົວໄດ້ 70 ເອົາ ລື່ນຄອນເພິ່ນອອກມາຈັກເຊັນນະ? 80. 80 ເດີ ເກີຍເພິ່ນ ເກີຍບໍ່ເພິ່ນເອີ້ນນະ? ແມ່ນ ແມ່ນບໍ່? ເອົາ ດຽວໃຫ້ທາງອ້າຍລາວວັດກ່ອນພີ່ນ້ອງ. ຮ້ອນແດດຊ້ຳ ວ້າ ເອີ ໄດ້ຕົກກິນແລ້ວ. ມີຢູ່ 3 ແມັດ 90. ຮະ? 3 ແມັດ 90. ເອົາ ຈົດໃສ່ເຮົາໂລດ ເຮົາຢ້ານລືມ. ຈົດໃສ່ເຮົາໂລດ. 3 ແມັດ 90. 3 ແມັດ 90. ໝົດເທົ່ານັ້ນແຫຼະ ມີແຕ່ແປດແຜ່ນນະ. ທັງເບິດແປດແຜ່ນບໍ່? ແປດແຜ່ນ ໄລ່ສ່ຳເຮືອນນີ້ແຫຼະ. ເອົາລວງເຮືອນໃຫຍ່ເລີຍເນາະ. ແມ່ນ ເອົາລວງນີ້ແຫຼະ. ຈົດໄວ້ໂລດ. ແປດແຜ່ນ. ໂອ້ ແປດແຜ່ນ ແມ່ນເນາະ. ໂດຍ ແປດແຜ່ນ ໄມ້ຜາໂຊລາ ຜາໂຊລາຫ້າມັດ. ຫ້າມັດ. ໄລ່ໄປແລ້ວເນາະ ພວກແປ້ນຫຼອກແປ້ນລົມເພິ່ນຄົບເບິດເນາະ. ຕົວນີ້ໄດ້ຍັງເລີຍ. ເບິ່ງດູຫະ. 3 ແມັດ 90 ເປັນແປດແຜ່ນເດ້. 3 ແມັດ 90 ແປດແຜ່ນ. ແປດແຜ່ນ. ແລ້ວຕົວຫຼົບຕົວຫຍັງເພິ່ນເດ້ ມີອັນບໍ່ ອັນຄອບ ຂອງຄອບຂ້າງນະ? ຕົວນີ້ເນາະ. ແມ່ນ ຕົວນີ້ກໍຕ້ອງໄປຊື້ເລີຍ ແຜ່ນແບບອັນນັ້ນເອົາຢູ່ ຢ້ານຝົນພະເດ້. ຝົນສາດເຂົ້າໄປຕິ. ຝົນສາດ ຕ້ອງມາອັດຜາໂຊລາຕົວນັ້ນກໍເພາະມັນນີ້ ຕ້ອງແບບຫຼົບກັນ. ຕ້ອງເອົາເປັນແຜ່ນແບບໃດ ອັນຕົວນີ້ນະ? ເປັນແຜ່ນແບບເຂົານັ້ນເດ້ ເຂົາບໍ່ໄດ້ຢຽບຢູ່ນັ້ນເລີຍ. ໂຕທີ່ຍັງບໍ່ທັນຢຽບຫັ້ນເນາະ. ແມ່ນ ເອົາ 30 ກໍໄດ້ ມີ 40 ບໍ່? ເທົ່າໃດ? 40 ໄດ້ເລີຍ. ໄດ້ບໍ່? ເອົາໜ້າ 30. ໜ້າ 30. ໜ້າ 30. ເອົາຈົດລົງໂລດ. ຍັງເຂີນ ຈົດໃສ່ກະດາດນັ້ນແຫຼະ ດຽວ ຍັງເຂີນ ບໍ່ລົບ ໜາໄປລົບຕົວນີ້ ຕໍ່ກັນໄປ ກໍໃຫ້ເຈົ້າເອົາເອງຄິດນະ ແບບເປັນກໍເມຍຊາຍ ໃຫ້ກະດານແລ້ວລົງວ່ານຳນີ້ນະ ຕົງນີ້ນະ. ລົບເຈ້ລະ ລົບຕາເປົ່າ ທີ່ຕະບົນເອົາທີ່ ເຂົາເລີຍຢຽບວ່າລົບກະທີ. ແມ່ນ ເຂົາບໍ່ໄດ້ຢຽບນັ້ນ ລົບຄືເຂົາມຸງຢູ່ຊາຊີນັ້ນ ເອົາລົບຕົວນັ້ນ. ລົບຂ້າງກໍໃຊ່ບໍ່? ຮະ? ລົບຂ້າງກໍໃຊ່ບໍ່? ລົບຂ້າງນະ ໃຊ່ບໍ່? ລົບຂ້າງກໍໃສ່ໂລດ. ເອົາກັນຢູ່ນີ້ແຫຼະ ຊາຊີນັ້ນແຫຼະ ໃສ່ໂລດ. 90 ນັ້ນແຫຼະ. 3 ແມັດ 90 ເລີຍ. ຮະ? ລົບຂ້າງ 3 ແມັດ 90. ລົບຂ້າງ ຈົດໃສ່ເລີຍ. ອັນນັ້ນກໍຢຽບໄດ້ອັນນັ້ນ. ນີ້ບໍ່ໃຫ້ຢຽບນີ້. ແຕ່ຕົວນີ້ຕ່າງຫາກເນາະ ຕົວນີ້ເອົາລົບເປັນຈັ່ງຊັ້ນເນາະ. ແຕ່ມັນຢຽບກັນໄດ້ເຫລອ? ວ່າຢຽບໄດ້ຢຽບ. ໂອເຄ ນີ້ເນາະ. ເອົາສ່ຳຊາຊີແລ້ວ. ໂອເຄ ໂອເຄ ລົບຂ້າງ ສອງແຜ່ນ ສອງແຜ່ນເນາະ. ອັນນີ້ມັນໄດ້ 5 ແມັດ ມັນໄດ້ທີ່ນີ້ ຕົວນີ້ເທົ່າໃດ? ຕົວນີ້ຄວາມຍາວເພິ່ນ 5 ແມັດ 88 ຄື 5 ແມັດ 60 ກໍໄດ້. ຈົດໂລດ ຈົດລົງຫັ້ນໂລດນະ. 60 ຫຼືວ່າຕັດອີກເຫຼືອ. ແມ່ນໆ ຈົດລົງໂລດ. ລົບຫຍັງ ຈົດໃສ່ງ່າຍ ແຜ່ນລົບເບິ່ງນີ້. ແຜ່ນ ແຜ່ນລົບໂລດ ຈົດໃສ່ແຜ່ນລົບໂລດ. ແຜ່ນລົບ. ມວຍມາລົບໃຫ້ຢຽບ. 3 ແມັດ. ດຽວເຮົາໄປສັ່ງ ດຽວເຮົາຊິບອກວ່າບໍ່ໃຫ້ຢຽບດອກຕົວນີ້ນະ. ແມ່ນຢູ່. ແລະ ອັນຄວາມກວ້າງເພິ່ນນັ້ນເທົ່າໃດ? 30. 30 ເຊັນ. 30 ເຊັນ. ຍາວເທົ່າໃດ? ຈົດລົງຫັ້ນໂລດ. 6 ແມັດ 5 ແມັດ 60 ໂອ້ ເອົາ 6 ແມັດໂລດນະ. 6 ແມັດແຫຼະ. ເອົາຈົດໃສ່ມັນນັ້ນໂລດ ໄລ່ງ່າຍໆ ຍາວ 6 ແມັດ ແມ່ນ ກວ້າງ 30 ເຊັນ. ໂອເຄ ແຜ່ນໜຶ່ງເນາະ ແຜ່ນໜຶ່ງ. ແມ່ນ. ຍາວ ຕົວນີ້ນະແມ່ນບໍ່ໄດ້ຢຽບ. ບໍ່ໄດ້ຢຽບ. ໂອເຄ ໂອເຄ. 6 ແມັດເລີຍ 6 ແມັດ 6 ແມັດ. 6 ແມັດ. ຍາວ 6 ແມັດ. 6 ແມັດ. ກວ້າງ 6 ແມັດ ກວ້າງ 30. 30 ກວ້າງ 30 ເຊັນ. 30 ແລ້ວໃສ່ລູກກອນລະ. ກວ້າງລະ ລືມຮອດກວ້າງບາດນີ້ຕິ. ລືມບໍ່ໄດ້ຈົດກວ້າງ ເອົາໃສ່ລູກກອນເນາະ. ກວ້າງ 30 ເຊັນ. 6 ແມັດນະ ກວ້າງ 30. ແຜ່ນລົບ ເອົາ ຂຽນຊິໂລດ ດຽວເຮົາ ແຜ່ນລົບ ຈັດແຈງມາໃຫ້ ໄລ່ງ່າຍໆໂລດ ແຜ່ນລົບໃຫ້ເຂົ້າໃຈງ່າຍໆ ແມ່ນໂອເຄແລ້ວນະ. ເຄ ລົບ ລົບ ເອົາ ໄດ້ບໍ່? ເອີຍ ຄັກແລ້ວ ເອົາຄັກໆໄດ໋ ຈັກໜ້ອຍເຈົ້າຂອງຈົດ ເຈົ້າຂອງອ່ານບໍ່ອອກນະ ພໍແຮງແນ່ນະອ້າຍເອີຍ ເນາະອ້າຍ ພໍແຮງນະ ໃຜຂຽນມາລະ ບໍ່ໄດ້ເດ້ ຕັດເອົາ ມັນຕົວນີ້ເນາະ ແລ້ວກໍອັນເປັນຕົວຄອບຂ້າງຫັ້ນແຫຼະ ລົບຂ້າງເນາະ ລົບຂ້າງເດ້ ລົບຂ້າງ ຈົດໃສ່ໂລດ 3 ເມັດ 9 ຕົວນີ້ ຄືກັນເລີຍ 3 ເມັດ 9 3 4 2 3 ເມັດ 9 10 3 ເມັດ 90 ສອງແຜ່ນ ສອງແຜ່ນ ຂອບຂ້າງ ລົບຂ້າງນະ ລົບຂ້າງເນາະ 3 ເມັດ 90 ສອງແຜ່ນ ລົບຂ້າງ ໂດຍ ຕົວນີ້ 6 ເມັດ ກວ້າງ 30 ໂດຍ ລົບຊື່ນະ ແຜ່ນລົບຊື່ 3 ເມັດ 90 ແປດແຜ່ນນະ ສັງກະສີນະ ໂອເຄ ໂອເຄ ນີ້ແຫຼະ ອັນວ່າຕະປູເພິ່ນໄດ້ເອົາແບບໃດ? ຕະປູ ເອົາຕະປູມຸກທຳມະດານັ້ນແຫຼະ ເອົາຖົງທຳມະດານີ້ເນາະ ເຮົາຢາງ ເຮົາຫາໃສ່ໃນລົດຖີບ ເຮົາເຮັດລົດຈັກນີ້ ໂຕມັນແຕກແລ້ວ ໂຕມັນນັ້ນເຮົາຕັດເອົາແລ້ວ ເຮັດເອງແລ້ວ ບໍ່ເອົາໂຕນັ້ນ ມັນຂີ້ຮ້າຍໂພດນະ ອັນໂຕເປັນປະມານ 2 ໂລໜ້ອຍເນາະ ແມ່ນ ເປັນຕະປູທຳມະດາເນາະ ທຳມະດາ ບໍ່ ທຳມະດານີ້ ອັນບໍ່ມີອັນລູກຈົງລູກຢາງບໍ່? ບໍ່ເອົາໂຕນັ້ນເນາະ ບໍ່ເອົາ ໂອເຄ ໂອເຄ ມີແຕ່ວ່າເອົາທຳມະດາມາປະມານ 2 ໂລ ແມ່ນ ແມ່ນພໍເນາະ ໂອເຄ ພໍເນາະ ເອົາ ພີ່ນ້ອງເອີຍ ນີ້ກະຖືວ່າມາເອົາລາຍການກະກຽມໄວ້ໃຫ້ເນາະ ດຽວປະຕູນຊິຈັດແຈງເວລາໃສ່ ປາດ ມື້ນີ້ກະຮ້ອນແທ້ອະດີ ຮ້ອນແທ້ຮ້ອນວ່າ ມື້ນີ້ຄືຊິແລ້ວແລ້ວຂຶ້ນໂຄງມື້ນີ້ເນາະ ເບິ່ງແລ້ວ ເບິ່ງແລ້ວ ເອົາ ແສງເວລາຖືໄວ້ເນາະ ຈະໂດຍໄວ້ ແສງເວລາໄວ້ແນ່ ຈະໂດຍ ເປັນພະລັງໄວ້ ຈະໂດຍໄວ້ ຈະໂດຍແລ້ວວ່າຊັ້ນ ແລ້ວເວລາກິນເຂົ້າແລ້ວບາດນີ້ ເນາະ ບໍ່ ເອົາລົດຍັງບໍ່ໄດ້ຊື້ຫຍັງມາຕ້ອນ ຊ່ຳຊື້ແຕ່ M100 ເຮົາກໍໄດ້ ຮະ ໂອ້ຍ ເຮົາອີ່ມແລ້ວໄດ໋ອ້າຍເອີຍ ອີ່ມແລ້ວ ຂອບໃຈຫຼາຍໆ ກິນ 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 ເຮົາກິນໂລດ ກິນໂລດ ເຮົາແວະກິນເພີແລ້ວ ຈັ່ງວ່າຊື້ M100 ມາຝາກນັ້ນນະ ໂອເຄເດີ ສະຫາຍເດີ ດຽວເຮົາຈັດແຈງມາໃຫ້ເດີ ໂດຍ ອັນວ່າອັນໂຖສ້ວມນະ ໂອເຄບໍ່? ແບບຊີ້ບໍ່ ທີ່ເຈົ້າອັນວ່ານະ? ໂອເຄ ຊື້ມາໃຫ້ ຕະປູເຮົາຊື້ໃຫ້ 3 ໂລນະ ອັນໂຕນັ້ນນະ ຕອກປານະ ພໍຢູ່ເນາະ ພໍຢູ່ ຫຼາຍຢູ່ ແມ່ນ ເພາະວ່າມັນຍັງເຫຼືອແຄ່ຂ້າງນີ້ ເຊື່ອກັບຝັ່ງທາງນັ້ນ ເອົາຕາມນັ້ນໄດ້ເດີ ສະບາຍດີເດີ ສະບາຍດີ ໄປພີ່ນ້ອງເອີຍ ທາງບ່າວຕູນກໍຈະໄດ້ໄປວຽກຕໍ່ກ່ອນບາດນີ້ ພໍດີແວະເຂົ້າມາເອົາລາຍການນຳອ້າຍລາວເນາະ ນີ້ກໍເປັນແຜ່ນອາລູຊິງ ຄວາມຍາວເພິ່ນນີ້ກໍ 3 ແມັດ 90 ຕົກຢູ່ແປດແຜ່ນ ໂຕນີ້ເປັນແຜ່ນລົບ ເອົາ ເອີ້ນງ່າຍໆ ແຜ່ນລົບ ຍາວ 6 ແມັດ ກວ້າງ 30 ເຊັນ ແລ້ວກະຝາຄອບຂ້າງນີ້ເນາະ ສອງແຜ່ນ ພີ່ນ້ອງເອີຍ ດຽວບ່າວຕູນຊິເອົາມາພ້ອມໄມ້ຜາໂຊລາເດີ ຈະໄດ້ບໍ່ເສຍຄ່າສົ່ງເພິ່ນຫຼາຍລອບເນາະ ຈັດສັນມາໄວ້ໃຫ້ກ່ອນ ພີ່ນ້ອງ ລ່ຳລາກ່ອນບາດນີ້ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂາດໂຄສະນາ ເອົາ ບ່າວຕູນກໍຊິດຳເນີນການໃຫ້ມັນແລ້ວມັນທົ່ວເນາະ ເອົາຕາມທີ່ຜູ້ໃຫຍ່ໃຈດີໃຈບຸນເພິ່ນມອບໝາຍງານໃຫ້ ທາງບ່າວຕູນກໍຊິເຮັດໃຫ້ມັນຈົບມັນສິ້ນ ໃຫ້ມັນແລ້ວສົມບູນແບບ ແລ້ວຈັ່ງຄ່ອຍວ່າກັນເນາະ ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີພີ່ນ້ອງເດີ ໄປ.